ສະບາຍດີທ່ານຜູ້ຊົມທີ່ເຄົາລົບ, ຂໍຕ້ອນຮັບບັນດາທ່ານເຂົ້າສູ່ລາຍການລົມກັນວັນອາທິດ. ພົບກັນມື້ນີ້ ທາງລາຍການຈະພາທ່ານມາສົນທະນາກ່ຽວກັບວຽກງານການທ່ອງທ່ຽວຢູ່ແຂວງຈຳປາສັກ. ເຊິ່ງແຂວງຈຳປາສັກເປັນແຂວງໜຶ່ງທີ່ມີຊື່ສຽງດ້ານການທ່ອງທ່ຽວ, ບໍ່ວ່າຈະເປັນທາງດ້ານປະຫວັດສາດ, ທາງດ້ານວັດທະນະທຳ ແລະ ທາງດ້ານທຳມະຊາດ. ແລະ ມື້ນີ້ທາງລາຍການກໍໄດ້ມີໂອກາດມາສຳພາດທ່ານ ວັນນະໄຊ ຊາດຕະກູນ ຫົວໜ້າພະແນກຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວແຂວງຈຳປາສັກ. ເຈົ້າ ສະບາຍດີທ່ານ. ສະບາຍດີ ສະບາຍດີ. ຂໍຕ້ອນຮັບທ່ານເຂົ້າສູ່ລາຍການລົມກັນວັນອາທິດເຈົ້າ. ເຈົ້າ ເຈົ້າ ຍິນດີ. ກ່ອນອື່ນກໍຢາກຂໍຊົມເຊີຍ ແລະ ຍ້ອງຍໍແຂວງຈຳປາສັກທີ່ເປັນແຂວງໜຶ່ງທີ່ມີການທ່ອງທ່ຽວທີ່ເຕີບໂຕ ແລະ ມີຊື່ສຽງໄປທົ່ວສາກົນເຈົ້າ. ກ່ອນອື່ນກໍຢາກໃຫ້ທ່ານເວົ້າເຖິງພາບລວມວຽກງານຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວຂອງແຂວງຈຳປາສັກວ່າປັດຈຸບັນມີຄືແນວໃດ? ເຈົ້າ, ກະໂດຍລວມພະແນກຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວແຂວງຈຳປາສັກ ກະເປັນອົງກອນໜຶ່ງທີ່ເປັນເສນາທິການໃຫ້ແກ່ອົງຄະນະພັກ ອົງການປົກຄອງແຂວງຈຳປາສັກ ເຊິ່ງມີພາລະບົດບາດໜ້າທີ່ໃນການເຜີຍແຜ່ຂໍ້ມູນຂ່າວສານ ບັນດາລະບຽບການ, ນິຕິກຳ, ການພັດທະນາເສດຖະກິດສັງຄົມຮອບດ້ານຂອງແຂວງ ເພື່ອໃຫ້ປະຊາຊົນໄດ້ຮັບຮູ້ເຂົ້າໃຈ ແລະ ກະມີສ່ວນຮ່ວມໃນການຈັດຕັ້ງປະຕິບັດ. ໃນການຈັດຕັ້ງປະຕິບັດວຽກງານຕົວຈິງ ກະເຫັນວ່າໄດ້ມີຫຼາຍກິດຈະກຳຕາມແຜນງານທີ່ໄດ້ກຳນົດໄວ້ໃນການຈັດຕັ້ງປະຕິບັດ, ເຊິ່ງໃນປີ 2024 ກະມີຫຼາຍຄາດໝາຍເນາະ, ຖືວ່າໄດ້ມີຜົນສຳເລັດໃນການຈັດຕັ້ງປະຕິບັດ. ໃນຫັ້ນກະຖືວ່າພະແນກຖະແຫຼງຂ່າວ ວັດທະນະທຳ ທ່ອງທ່ຽວຂອງພວກເຮົາ ປະກອບມີຫ້າຂະແໜງ ແລະ ກະສີ່ກອງວິຊາການ ເຈົ້າ ເຊິ່ງເຮັດໜ້າທີ່ໃນການຈັດຕັ້ງປະຕິບັດວຽກວິຊາສະເພາະ, ເຊິ່ງໃນຫັ້ນກະມີວຽກງານສື່ມວນຊົນ ກະເປັນອົງປະກອບໜຶ່ງໃນການຈັດຕັ້ງປະຕິບັດເຜີຍແຜ່ຂໍ້ມູນຂ່າວສານຮອບດ້ານຂອງແຂວງເນາະ, ເຊິ່ງໃນຫັ້ນກະມີທັງສະຖານີໂທລະພາບຂອງແຂວງ, ສະຖານີວິທະຍຸຂອງແຂວງ ແລະ ກະສະຖານີວິທະຍຸຂອງອີກສີ່ເມືອງເນາະ ເຈົ້າ ໃນການເຜີຍແຜ່ຂໍ້ມູນຂ່າວສານ. ແລະ ພວກເຮົາກະຍັງມີໜັງສືພິມຈຳປາໃໝ່ ເຊິ່ງເປັນໜັງສືພິມລາຍອາທິດເນາະ, ເຊິ່ງໃນຂະແໜງການຂອງພວກເຮົາກະໄດ້ເຮັດໜ້າທີ່ໃນການປົກປັກຮັກສາວັດທະນະທຳ ໃນການສົ່ງເສີມ ເພື່ອເຮັດໃຫ້ບັນດາວັດທະນະທຳຂອງບັນດາເຜົ່າທີ່ມີໃນແຂວງຈຳປາສັກໄດ້ຮັບການສືບສານ, ປົກປັກຮັກສາ ແລະ ກະເສີມຂະຫຍາຍ ໃຫ້ຄົນລຸ້ນຫຼັງ, ຊາວໜຸ່ມ, ໄວໜຸ່ມ ໄດ້ຮັບຮູ້ເຂົ້າໃຈ ແລະ ກະນຳໄປຜັນຂະຫຍາຍໃນຊີວິດປະຈຳວັນໃຫ້ສືບຄູ່ກັບການດຳລົງຊີວິດ, ການພັດທະນາເສດຖະກິດສັງຄົມ. ແລະ ກະໃນວຽກຂອງທ່ອງທ່ຽວກະແມ່ນເປັນອີກຂະແໜງການສຳຄັນທີ່ແຂວງໄດ້ໃຫ້ຄວາມເອົາໃຈໃສ່, ໂດຍສະເພາະແມ່ນໃນແຜນພັດທະນາເສດຖະກິດ 5 ປີຂອງແຂວງ ກະໄດ້ກຳນົດເອົາວຽກງານທ່ອງທ່ຽວນີ້ເປັນເສົາຄ້ຳໜຶ່ງໃນການພັດທະນາເສດຖະກິດສັງຄົມ, ເຊິ່ງພະແນກຂອງພວກເຮົາກະໄດ້ເຮັດໜ້າທີ່ໃນສາມວຽກຫຼັກນີ້ເນາະ ເຈົ້າ ໃນການຈັດຕັ້ງປະຕິບັດພາຍໃນແຂວງ ໂດຍສົມທົບຄຽງຄູ່ກັບຂະແໜງການກ່ຽວຂ້ອງທີ່ມີພາລະບົດບາດໃນການເຮັດໜ້າທີ່ໃນນາມຄະນະກຳມະການຕ່າງໆ ໃນການປະສານວຽກ ແລະ ກະລວມເຖິງການຈັດຕັ້ງປະຕິບັດຕິດພັນກັນກັບວຽກຂອງຂັ້ນເມືອງເນາະ ທີ່ເຮັດໜ້າທີ່ຂອງຫ້ອງການຖະແຫຼງຂ່າວ ວັດທະນະທຳ ທ່ອງທ່ຽວຢູ່ໃນລະດັບຂັ້ນເມືອງ. ເຈົ້າ ແລະ ມາຮອດປັດຈຸບັນນີ້ ທົ່ວແຂວງຈຳປາສັກເຮົາມີແຫຼ່ງທ່ອງທ່ຽວຈັກແຫ່ງທ່ານ? ໃນປັດຈຸບັນນີ້ຖືວ່າໃນແຂວງຈຳປາສັກຂອງພວກເຮົາມີແຫຼ່ງທ່ອງທ່ຽວທັງໝົດຢູ່ 244 ແຫ່ງເນາະ ເຈົ້າ ເຊິ່ງໃນຫັ້ນກະແບ່ງອອກເປັນແຫຼ່ງທ່ອງທ່ຽວທາງດ້ານທຳມະຊາດ, ແຫຼ່ງທ່ອງທ່ຽວທາງດ້ານວັດທະນະທຳ ແລະ ແຫຼ່ງທ່ອງທ່ຽວທາງດ້ານປະຫວັດສາດ. ເຊິ່ງຢູ່ໃນແຫຼ່ງທ່ອງທ່ຽວທີ່ມີຂອງແຂວງຈຳປາສັກ ຖ້າທຽບໃສ່ກັບຫຼາຍແຂວງ ກະເຫັນວ່າມີຄວາມອຸດົມສົມບູນໃນຫຼາຍຮູບແບບຂອງການທ່ອງທ່ຽວເນາະ. ໃນຫັ້ນກະເຫັນວ່າໄດ້ມີການພັດທະນາໄປເປັນສະຖານທີ່ທ່ອງທ່ຽວທີ່ສາມາດຮອງຮັບເນາະ ຕ້ອນຮັບແຂກທັງພາຍໃນ ແລະ ຕ່າງປະເທດ ທີ່ໄດ້ມາດຕະຖານໃນການຈັດປະເພດການທ່ອງທ່ຽວ ກະປັດຈຸບັນມີຢູ່ປະມານ 50 ກວ່າແຫ່ງເນາະ ທີ່ເປີດໃຫ້ບໍລິການໃນຮູບແບບການລົງທຶນເນາະ. ໃນອີກສ່ວນໜຶ່ງກະຍັງເປັນການເຂົ້າຊົມໃນແບບຂອງທຳມະຊາດ ເຈົ້າ ເຊິ່ງໃນຫັ້ນກະເຫັນວ່າການຈັດຕັ້ງປະຕິບັດການທ່ອງທ່ຽວຢູ່ແຂວງຈຳປາສັກ ກະມີຫຼາຍອັນທີ່ເປັນອັນໂດດເດັ່ນເນາະ, ໂດຍສະເພາະແມ່ນແຫຼ່ງທ່ອງທ່ຽວທີ່ຄ່ອນຂ້າງຈະມີຊື່ສຽງ ເປັນຕົ້ນແມ່ນຜາສາດຫີນວັດພູ ເຊິ່ງເປັນມໍລະດົກໂລກແຫ່ງທີສອງຂອງລາວນະ, ກະເປັນທີ່ດຶງດູດໃຫ້ນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດເຂົ້າມາ. ພ້ອມກັນນັ້ນກະຍັງມີນ້ຳຕົກຕາດຄອນພະເພັງ ຫຼີ່ຜີ ເປັນ ຊຶ່ງເປັນນ້ຳຕົກຕາດທີ່ໃຫຍ່ທີ່ສຸດໃນອາຊີອາຄະເນເນາະ ເຊິ່ງໃນແຕ່ລະປີກໍມີນັກທ່ອງທ່ຽວເຂົ້າມາຢ່າງຫຼວງຫຼາຍ. ພ້ອມກັນນັ້ນ ເຮົາກໍຍັງມີເຂດທ່ອງທ່ຽວນ້ຳຕົກເນາະ ເຂດອາກາດໜາວຂອງເມືອງປາກຊ່ອງ ເຊິ່ງເປັນຈຸດພິເສດ ເຊິ່ງແຂວງຂອງພວກເຮົາມີພູມອາກາດທີ່ແຕກຕ່າງກັນຂອງສອງພູມອາກາດ ເຈົ້າ ອາກາດເຂດຮ້ອນ ແລະ ກໍອາກາດເຂດເຢັນ ຢູ່ເຂດເມືອງປາກຊ່ອງ ຕິດພັນກັບການຜະລິດກະສິກຳ ຕິດພັນກັນກັບການຜະລິດທາງດ້ານຜົນລະປູກເນາະ ໝາກໄມ້ຕາມລະດູການ ກາເຟ ຊາ ແລ້ວກະປະເພດດອກໄມ້ຕ່າງໆ. ອັນນີ້ກໍເຫັນວ່າມີນັກທ່ອງທ່ຽວຈາກປະເທດອ້ອມຂ້າງເຂົ້າມາທ່ອງທ່ຽວເປັນຈຳນວນບໍ່ໜ້ອຍໃນແຕ່ລະປີ. ເຊິ່ງໃນປີ 2024 ນີ້ກໍເຫັນວ່ານັກທ່ອງທ່ຽວທີ່ເຂົ້າມາແຂວງຈຳປາສັກຂອງພວກເຮົາທັງໝົດກໍເກືອບ 300,000 ຄົນເນາະ ເຊິ່ງ ເຈົ້າ ເຮົາຄິດໄລ່ຈາກສະຖິຕິຂອງການເກັບກຳຂໍ້ມູນຈາກດ່ານສາກົນທີ່ມີພາຍໃນແຂວງສາມແຫ່ງນີ້ເນາະ ຈາກດ່ານວັງເຕົ່າ, ໜອງນົກຂຽນ ແລ້ວກໍສະໜາມບິນສາກົນປາກເຊເນາະ. ແຕ່ວ່ານັກທ່ອງທ່ຽວທີ່ເຂົ້າແຂວງຕົວຈິງກໍອາດຈະເພີ່ມຫຼາຍກວ່ານັ້ນ ເນື່ອງຈາກວ່າຜ່ານຊ່ອງດ່ານສາກົນອື່ນໆຂອງແຂວງອ້ອມຂ້າງທີ່ເຂົ້າມາທ່ອງທ່ຽວຂອງແຂວງຈຳປາສັກ. ກໍເຫັນວ່າໃນປີ 2024 ນີ້ ມີຈຳນວນນັກທ່ອງທ່ຽວເພີ່ມຂຶ້ນເນາະ ຖ້າທຽບໃສ່ກັບປີ 2023 ແລ້ວກໍທຽບໃສ່ກັບຫຼັງໂຄວິດມານີ້ເນາະ ເຫັນວ່າບັນຍາກາດຂອງການທ່ອງທ່ຽວກໍມີລັກສະນະຟົດຟື້ນຂຶ້ນຕື່ມເນາະ. ໃນຫັ້ນກໍເຫັນວ່າຈາກການຕົວເລກຂອງການສະຖິຕິນັກທ່ອງທ່ຽວນີ້ກໍສາມາດປະເມີນວ່າສາມາດສ້າງລາຍຮັບໃຫ້ແກ່ແຂວງຈຳປາສັກເນາະ ຢ່າງໜ້ອຍກໍປະມານ 43 ລ້ານໂດລາສະຫະລັດເນາະ. ອັນນີ້ກໍເປັນແຫຼ່ງລາຍຮັບໜຶ່ງທີ່ແຂວງໄດ້ຈາກການທ່ອງທ່ຽວ ທີ່ເປັນແຮງໃນການຊຸກຍູ້ກະຕຸ້ນເສດຖະກິດ. ເຈົ້າ ແລ້ວຂະແໜງການຕ່າງໆ ບໍ່ວ່າຈະເປັນຫົວໜ່ວຍທຸລະກິດທີ່ປິ່ນອ້ອມວຽກງານການທ່ອງທ່ຽວນີ້ເດທ່ານ, ປັດຈຸບັນນີ້ໂດຍສະເພາະແມ່ນໂຮງແຮມ, ເຮືອນພັກ, ຮ້ານອາຫານ ພຽງພໍກັບຄວາມຕ້ອງການຂອງນັກທ່ອງທ່ຽວບໍ່? ໃນປັດຈຸບັນນີ້ ເຮົາມີຫ້ອງພັກ ໂຮງແຮມ ທັງໝົດປະມານຢູ່ໃນທົ່ວແຂວງ ລວມເຖິງຢູ່ບັນດາເມືອງຕ່າງໆ ສະຖານທີ່ທ່ອງທ່ຽວຕ່າງໆ ເກືອບປະມານຢູ່ 6,000 ຫ້ອງເນາະ. ເຊິ່ງເຫັນວ່າໃນການຮອງຮັບນັກທ່ອງທ່ຽວຕົວຈິງກໍເຫັນວ່າຍັງສາມາດຮອງຮັບໄດ້ຢູ່, ແຕ່ກໍເຫັນວ່າຖ້າເພື່ອເລັ່ງໃສ່ການພັດທະນາໃນຕໍ່ໜ້າ ກໍເຫັນວ່າຍັງມີຄວາມຕ້ອງການນັກລົງທຶນທີ່ເຂົ້າມາພັດທະນາ ຕິດພັນກັບທຸລະກິດການທ່ອງທ່ຽວ, ການບໍລິການ, ເຊິ່ງປັດຈຸບັນນີ້ທາງແຂວງກໍໄດ້ອະນຸມັດຫຼາຍໂຄງການລົງທຶນທີ່ເປັນການລົງທຶນຂອງຕ່າງປະເທດແດ່, ການລົງທຶນຂອງທຸລະກິດພາຍໃນແດ່ ໃນການພັດທະນາສະຖານທີ່ທ່ອງທ່ຽວ, ລວມເຖິງໂຮງແຮມເນາະ ແລ້ວກະຣີສອດຕ່າງໆ, ເຊິ່ງໃນຫັ້ນກໍເຫັນວ່າມີຫຼາຍໂຄງການໃຫຍ່ທີ່ໄດ້ຮັບການອະນຸມັດການລົງທຶນ ພວມຢູ່ໃນຂັ້ນຕອນຂອງການສຶກສາອອກແບບ ແລະ ການດຳເນີນການກໍ່ສ້າງ. ໃນຫັ້ນກໍຊິມີເຂດມະຫານະທີສີພັນດອນ, ເຂດບ້ານຄອນດອນເດດ ເຊິ່ງເປັນແຫຼ່ງທ່ອງທ່ຽວທີ່ມີຄວາມນິຍົມຈາກນັກທ່ອງທ່ຽວທາງປະເທດຕາເວັນຕົກເນາະ. ເຈົ້າ ແລ້ວກໍຢູ່ໃນປາກເຊເອງກໍຍັງມີຫຼາຍຜູ້ປະກອບການທີ່ກຳລັງເລັ່ງໃສ່ໃນການຂະຫຍາຍພາກທຸລະກິດໂຮງແຮມ, ການບໍລິການຮ້ານອາຫານຕ່າງໆເນາະ ເພື່ອຮອງຮັບໃຫ້ແກ່ການຂະຫຍາຍຕົວທາງດ້ານການທ່ອງທ່ຽວໃນຕໍ່ໜ້າ. ທ່ອງທ່ຽວຕ່າງປະເທດ ຫຼືວ່າພາຍໃນທີ່ບໍ່ເຄີຍມາທ່ຽວຢູ່ແຂວງຈຳປາສັກເຮົາ, ເຮົາໄດ້ມີການສົ່ງເສີມບໍລິສັດທົວ ຫຼືວ່າມີໄກນຳທ່ຽວບໍ່ທ່ານ? ໃນປັດຈຸບັນນີ້ຖືວ່າເຮົາມີບໍລິສັດທ່ອງທ່ຽວເນາະ ແລ້ວກໍລວມທັງສາຂາຂອງບໍລິສັດທ່ອງທ່ຽວທີ່ມາເປີດຢູ່ແຂວງຈຳປາສັກມີປະມານ 35 ກວ່າບໍລິສັດ ແລ້ວກໍສາຂາ ເຊິ່ງເປັນຂະແໜງທຸລະກິດທີ່ຕ້ອນຮັບນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດເຂົ້າມາທ່ອງທ່ຽວໃນແຂວງຈຳປາສັກເຮົານີ້. ອັນນີ້ກໍເປັນຂໍ້ສະດວກອັນໜຶ່ງ ເຮັດໃຫ້ການເດີນທາງມາແຂວງຈຳປາສັກ ມີພາກທຸລະກິດໃນການກະກຽມເນາະ ແຜນການທ່ອງທ່ຽວຕ່າງໆ ໂປຣແກຣມການທ່ອງທ່ຽວຕ່າງໆ ເຊິ່ງປັດຈຸບັນນີ້ກໍເຫັນວ່າເສັ້ນທາງການເຂົ້າມາແຂວງຈຳປາສັກ ນອກຈາກຜ່ານດ່ານສາກົນທັງສາມແຫ່ງທີ່ມີຢູ່ໃນແຂວງຈຳປາສັກແລ້ວເນາະ ກໍຍັງມີການເດີນທາງດ້ວຍລົດເນາະ ຈາກບັນດາແຂວງທີ່ມີເສັ້ນທາງເດີນລົດຈາກພາກກາງ ພາກໃຕ້ຂອງ ສສ ຫວຽດນາມ ກໍມີເສັ້ນທາງລົດໂດຍສານຈາກທາງກຳປູເຈຍເນາະ ທາງພະນົມເປັນທີ່ເຂົ້າມາ ກໍຍັງມີທາງປະເທດໄທ ຈາກແຂວງໃກ້ຄຽງ ແລະ ກໍລວມທັງບາງກອກ ທີ່ເດີນທາງເຂົ້າມາໂດຍຖ້ຽວລົດທີ່ມີປະຈຳໃນທຸກໆວັນ. ເພາະ ພ້ອມດຽວນັ້ນກໍຍັງມີສາຍການບິນທັງພາຍໃນ ແລະ ຕ່າງປະເທດ, ເຊິ່ງປັດຈຸບັນນີ້ກໍໄດ້ມີການເປີດສາຍການບິນສາຍຕ່າງປະເທດເພີ່ມເນາະ, ຈາກເດີມທີ່ມີກໍຄື ສຽມຣຽບ ປະເທດກຳປູເຈຍ, ໂຮຈິມິນ ປະເທດຫວຽດນາມ, ປັດຈຸບັນນີ້ກໍມີເພີ່ມບິນໄປກວາງໂຈວ ປະເທດຈີນເນາະ, ແລ້ວກໍຖ້ຽວບິນເໝົາລຳຂອງປະເທດເກົາຫຼີໃຕ້ເນາະ ທີ່ມາແຂວງຈຳປາສັກ. ຄິດວ່າໃນເງື່ອນໄຂເພື່ອຊຸກຍູ້ແກ່ການຂະຫຍາຍໃຫ້ແກ່ການທ່ອງທ່ຽວໃນຕໍ່ໜ້າ, ຄິດວ່າການເປີດສາຍການບິນຫຼາຍເສັ້ນທາງກໍອາດຈະອຳນວຍຄວາມສະດວກໃຫ້ແກ່ນັກທ່ອງທ່ຽວທີ່ມີກຳລັງການຊື້ສູງເຂົ້າມາທ່ອງທ່ຽວແຂວງຈຳປາສັກຂອງພວກເຮົາໄດ້ສະດວກຂຶ້ນ. ເຈົ້າ, ແລ້ວວຽກງານການໂຄສະນາການທ່ອງທ່ຽວຂອງແຂວງເຮົາເດ, ປັດຈຸບັນນີ້ພະແນກເຮົາ ຫຼືວ່າແຂວງເຮົາໄດ້ມີການຈັດຕັ້ງປະຕິບັດຄືແນວໃດແດ່ ແລະ ມີຊ່ອງທາງໃດທີ່ເຮັດໃຫ້ນັກທ່ອງທ່ຽວ ບໍ່ວ່າແຕ່ທົ່ວໂລກໄດ້ຮັບຮູ້? ຄືຮູ້ນຳວ່າການທ່ອງທ່ຽວນີ້ແມ່ນນັກທ່ອງທ່ຽວຈະຮູ້ໄດ້ກໍຕໍ່ເມື່ອວ່າມີການໂຄສະນາ. ເພາະສະນັ້ນ ທາງພະແນກຖະແຫຼງຂ່າວ ວັດທະນະທຳທ່ອງທ່ຽວຂອງພວກເຮົາກໍໄດ້ສົມທົບກັນກັບກົມກ່ຽວຂ້ອງຂອງກະຊວງຖະແຫຼງຂ່າວ ໃນການເຮັດໂຄສະນາການທ່ອງທ່ຽວຜ່ານສື່ຕ່າງໆ ທີ່ມີທັງທາງການຂອງລາວເນາະ, ໂດຍສະເພາະແມ່ນຢູ່ໃນຂັ້ນສູນກາງເອງ ເພິ່ນກໍໄດ້ຊ່ວຍຊຸກຍູ້ໃນຫຼາຍກິດຈະກຳເນາະ, ລວມເຖິງດຶງເອົາຜູ້ໂຄສະນາການທ່ອງທ່ຽວທີ່ມີຊື່ສຽງທັງພາຍໃນ ແລະ ຕ່າງປະເທດ ມາຊ່ວຍໂຄສະນາໃຫ້ແຂວງຈຳປາສັກ. ພ້ອມດຽວກັນນັ້ນ ທາງແຂວງຂອງພວກເຮົາເອງກໍມີເພຈເນາະ, ເຟສບຸກ, ເວັບໄຊ ແລ້ວກະຊ່ອງຢູທູບຕ່າງໆ ທີ່ຊ່ວຍໂຄສະນາການທ່ອງທ່ຽວ ທີ່ເປັນເພຈທາງການຂອງແຂວງຈຳປາສັກຂອງພວກເຮົາ ທີ່ໄດ້ນຳເອົາຂໍ້ມູນຂ່າວສານກ່ຽວກັບການອັບເດດການບໍລິການກິດຈະກຳທ່ອງທ່ຽວທີ່ມີພາຍໃນແຂວງ, ໂດຍສະເພາະແມ່ນໃນປີ 2024 ນີ້ ພວກເຮົາໄດ້ເຮັດກິດຈະກຳລະດັບຊາດ, ລະດັບແຂວງ ແລະ ລະດັບເມືອງ ໃນການສົ່ງເສີມການທ່ອງທ່ຽວຢູ່ 13 ກິດຈະກຳ, ເຊິ່ງໃນຫັ້ນກໍໄດ້ຮັບການໂຄສະນາສົ່ງເສີມເປັນຜ່ານສື່ຕ່າງໆ. ໃນຫັ້ນກໍຖືວ່າໃນການຈັດສັບປະດາການທ່ອງທ່ຽວແຂວງຈຳປາສັກ ເຊິ່ງໄດ້ເປັນການເປີດປີທ່ອງທ່ຽວໃນປີ 2024 ນີ້ ກໍໄດ້ເຊີນທັງສື່ມວນຊົນທັງປະເທດໃກ້ຄຽງເນາະ ມາຮ່ວມເພື່ອໂຄສະນາ. ອັນນີ້ກໍສາມາດດຶງດູດໃຫ້ຜູ້ທ່ອງທ່ຽວໄດ້ຮັບຮູ້ເຂົ້າໃຈກ່ຽວກັບກິດຈະກຳ ແລະ ກະສະຖານທີ່ທ່ອງທ່ຽວທີ່ຫຼາກຫຼາຍຢູ່ໃນແຂວງຈຳປາສັກຂອງພວກເຮົາ. ຄຽງຄູ່ກັບສື່ຂອງພວກເຮົາເອງແຫຼະ ກໍເຫັນວ່າໃນປີທ່ອງທ່ຽວນີ້ໄດ້ມີບັນດາຢູທູບເບີ ບລັອກເກີຕ່າງໆ ທີ່ເຮັດກິດຈະກຳກ່ຽວກັບທ່ອງທ່ຽວ ໂດຍສະເພາະແມ່ນຂອງບຸກຄົນ ລວມທັງສື່ຂອງຕ່າງປະເທດ ກໍມີທັງຈີນແດ່ ທັງເກົາຫຼີແດ່ ທີ່ຫຼາຍກວ່າໝູ່ກໍແມ່ນທັງໄທ ແລ້ວກໍຫວຽດນາມ ທີ່ໄດ້ເຂົ້າມາທ່ອງທ່ຽວ ແລ້ວກໍເອົາກິດຈະກຳການທ່ອງທ່ຽວກ່ຽວກັບສະຖານທີ່ທ່ອງທ່ຽວທີ່ສວຍງາມຂອງແຂວງຈຳປາສັກ ໄປເຜີຍແຜ່ຢູ່ໃນບລັອກເກີຂອງເຂົາເຈົ້າ. ເຈົ້າ. ອັນນີ້ກໍເພີ່ມຊ່ອງທາງອັນໜຶ່ງ ເຮັດໃຫ້ການຮັບຮູ້ຂໍ້ມູນຂ່າວສານຂອງການທ່ອງທ່ຽວຂອງແຂວງຈຳປາສັກກວ້າງອອກ ແລະ ຄຽງຄູ່ກັບການໂຄສະນາຜ່ານສື່ຕ່າງໆ ທີ່ເຮົາມີແລ້ວ, ທາງແຂວງຈຳປາສັກກໍຍັງໄດ້ຮ່ວມກັນກັບກະຊວງຖະແຫຼງຂ່າວວັດທະນະທຳທ່ອງທ່ຽວ ໄດ້ໄປຈັດບູດເນາະ ໂຄສະນາການທ່ອງທ່ຽວ ເພື່ອໂປຣໂມດການທ່ອງທ່ຽວຂອງແຂວງ ຮ່ວມກັນກັບກະຊວງຢູ່ທາງຫວຽດນາມເນາະ ເຈົ້າ ຢູ່ທາງປະເທດຈີນ ແລ້ວກໍຢູ່ທາງບັນດາແຂວງຊາຍແດນທີ່ມີຕິດຈອດທາງປະເທດໄທນີ້ ກໍໄດ້ເຮັດເປັນກິດຈະກຳທີ່ພວກເຮົາສົມທົບກັນກັບການວາງສະແດງສິນຄ້າຕ່າງໆ ທີ່ເຮັດຮ່ວມກັນ. ເຈົ້າ. ທ່ານຜູ້ຊົມ, ນັ້ນກໍຄືປະຫວັດຄວາມເປັນມາ ຫຼືວ່າການຈັດຕັ້ງປະຕິບັດວຽກງານການທ່ອງທ່ຽວຢູ່ແຂວງຈຳປາສັກໃນໄລຍະຜ່ານມາວ່າເປັນຄືແນວໃດ. ດຽວພວກເຮົາມາພັກຊົມໂຄສະນາກັນກ່ອນ ແລ້ວຈຶ່ງກັບເຂົ້າມາສູ່ໄລຍະທີສອງຂອງລາຍການ. ຕ້ອນຮັບທ່ານຜູ້ຊົມເຂົ້າສູ່ໄລຍະທີສອງຂອງລາຍການ. ພວກເຮົາຍັງຢູ່ສົນທະນາກັບທ່ານຫົວໜ້າພະແນກຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວແຂວງຈຳປາສັກ. ກໍອະນຸຍາດຮຽນຖາມທ່ານວ່າ ແລ້ວແຂວງຈຳປາສັກເຮົາເປັນແຂວງໜຶ່ງທີ່ມີສະຖານທີ່ທ່ອງທ່ຽວຫຼາຍ. ໜຶ່ງໃນນັ້ນ ວຽກງານການພັດທະນາແຫຼ່ງທ່ອງທ່ຽວຂອງແຂວງເຮົາເດ ໄດ້ມີການຈັດຕັ້ງປະຕິບັດຄືແນວໃດ? ໃນການຊຸກຍູ້ການພັດທະນາການທ່ອງທ່ຽວຢູ່ແຂວງຈຳປາສັກ ກໍມີຫຼາຍຮູບແບບຂອງການບໍລິການເນາະ, ອາດຈະມີທັງນັກລົງທຶນຕ່າງປະເທດທີ່ເຂົ້າມາພັດທະນາເປັນສະຖານທີ່ທ່ອງທ່ຽວຂະໜາດໃຫຍ່. ເຈົ້າ. ແລ້ວກໍມີທັງພາກສ່ວນມີສ່ວນຮ່ວມຂອງພາກລັດ, ຂອງພາກທຸລະກິດເນາະ, ກໍລວມທັງການມີສ່ວນຮ່ວມຂອງປະຊາຊົນເອງ, ເຊິ່ງເຫັນວ່າຢູ່ໃນແຂວງຈຳປາສັກ ສະຖານທີ່ທ່ອງທ່ຽວຫຼາຍໆບ່ອນກໍ ໄດ້ສ້າງເປັນການທ່ອງທ່ຽວແບບປະຊາຊົນມີສ່ວນຮ່ວມ, ເຊິ່ງປັດຈຸບັນເຫັນວ່າກຳລັງໄດ້ຮັບຄວາມສົນໃຈຈາກກຸ່ມນັກທ່ອງທ່ຽວຂອງຄົນໜຸ່ມເນາະ, ພວກທີ່ມັກຍ່າງຊົມທຳມະຊາດຢູ່ໃນເຂດອຸທະຍານແຫ່ງຊາດຕ່າງໆ. ອັນນີ້ແມ່ນໄດ້ຮັບຄວາມນິຍົມຫຼາຍຂຶ້ນ ຖ້າທຽບໃສ່ກັບໄລຍະຜ່ານມາ. ເຊິ່ງປັດຈຸບັນນີ້ທາງແຂວງຈຳປາສັກກໍເລັ່ງໃສ່ສ້າງໃຫ້ສະຖານທີ່ທ່ອງທ່ຽວຂອງແຂວງໃນຫຼາຍໆບ່ອນ ໃຫ້ປະຊາຊົນ ແລະ ຊຸມຊົນມີສ່ວນຮ່ວມເນາະ. ເຊິ່ງໃນຫັ້ນກໍເຫັນວ່າໃນຫຼາຍປີຜ່ານມາ ສະຖານທີ່ພັກແຮມ ແລະກະການນຳທ່ຽວແບບປະຊາຊົນມີສ່ວນຮ່ວມ ແຂວງຈຳປາສັກກໍເຄີຍໄດ້ຮັບລາງວັນອາຊຽນເນາະ ແລະ ພິເສດໃນປີ 2025 ມື້ວານນີ້ກໍຫາກໍໄດ້ຮັບສາມລາງວັນເນາະ ບ້ານພັກແຮມການທ່ອງທ່ຽວແບບປະຊາຊົນມີສ່ວນຮ່ວມ. ໃນຫັ້ນກໍມີບ້ານໜອງຫຼວງເນາະ ເຊິ່ງເປັນບ້ານທີ່ຢູ່ໃນເຂດອຸທະຍານແຫ່ງຊາດດົງຫົວສາວ ເຊິ່ງມີປ່າໄມ້ທີ່ສວຍງາມ ລວມເຖິງນ້ຳຕົກຕາດຫຼາຍສາຍເນາະ ທີ່ສວຍງາມດຶງດູດນັກທ່ອງທ່ຽວໃນແຕ່ລະປີໃຫ້ເຂົ້າມາຍ່າງປ່າ. ເຊິ່ງສະເພາະບ້ານໜອງຫຼວງເອງ ຈາກສະຖິຕິເນາະ ໃນຊ່ວງໄລຍະຝົນຜ່ານມານີ້ ກໍເຫັນວ່າມີນັກທ່ອງທ່ຽວເຂົ້າມາທ່ຽວຊົມເກືອບໝື່ນຄົນເນາະ ທີ່ໄດ້ໄປນອນພັກແຮມເນາະ ກິນອາຫານທີ່ປະຊາຊົນໄດ້ແຕ່ງ ແລ້ວກະປະຊາຊົນເປັນຜູ້ນຳພາຍ່າງຊົມນ້ຳຕົກ ຍ່າງປ່າ ນອນແຮມ ກາງເຕັນເນາະ ເຈົ້າ ແລ້ວລວມເຖິງປະຊາຊົນເປັນໄກນຳທ່ຽວ ແລ້ວກະທັງເປັນຜູ້ກະກຽມຕ່າງໆ. ອັນນີ້ກໍເຫັນວ່າສາມາດເຮັດໃຫ້ການສ້າງການທ່ອງທ່ຽວຢູ່ໃນເຂດຊົນນະບົດນີ້ ສາມາດສ້າງລາຍຮັບ ສ້າງວຽກເຮັດງານທຳໃຫ້ແກ່ປະຊາຊົນໂດຍກົງເນາະ ແລ້ວກໍຕິດພັນກັບການພັດທະນາບ້ານປະຊາຊົນຢູ່ດີກິນດີ ເຊິ່ງເຫັນວ່າລາຍຮັບທີ່ເຂົ້າມາແມ່ນເຂົາສາມາດຊຸກຍູ້ໃຫ້ແກ່ຄອບຄົວຜູ້ບໍລິການໂດຍກົງເນາະ. ເຊິ່ງໃນການບໍລິການໃນຮູບແບບນີ້ ປັດຈຸບັນຢູ່ແຂວງຈຳປາສັກຂອງພວກເຮົາກໍກຳລັງຂະຫຍາຍໄປຢູ່ຫຼາຍເມືອງເນາະ ມີເມືອງປະທຸມພອນ ມີເມືອງຊະນະສົມບູນ ແລ້ວກໍມີເມືອງໂຂງເນາະ. ເຫັນວ່າເປັນທ່າແຮງອັນໜຶ່ງທີ່ຊຸມຊົນສາມາດບໍລິຫານຈັດການຮ່ວມກັນ ແລ້ວກໍຈະສາມາດປູກຝັງແນວຄວາມຄິດໃນການອະນຸລັກຮັກສາສິ່ງແວດລ້ອມ ອະນຸລັກປ່າໃຫ້ແກ່ປະຊາຊົນ ໃນເມື່ອວ່າເຂົາເຫັນຜົນປະໂຫຍດຈາກການທ່ອງທ່ຽວ ເຂົາເຈົ້າກໍຈະມີຄວາມຫວງແຫນປ່າໄມ້ທຳມະຊາດທີ່ຢູ່ໃນເຂດທີ່ເຂົາດຳລົງຊີວິດຢູ່ ເພື່ອດຶງດູດນັກທ່ອງທ່ຽວເຂົ້າມາໃຫ້ຫຼາຍຂຶ້ນເຈົ້າ. ໃນປັດຈຸບັນນີ້ກໍເຫັນວ່ານອກຈາກການທ່ອງທ່ຽວປະຊາຊົນມີສ່ວນຮ່ວມແລ້ວ ກໍເຫັນວ່າການເຂົ້າມາທ່ອງທ່ຽວແບບກຣຸບທົວ ເຈົ້າ ຜ່ານບໍລິສັດທົວຕ່າງໆນີ້ກໍມີຫຼາຍ ໂດຍສະເພາະແມ່ນນັກທ່ອງທ່ຽວຈາກປະເທດໃກ້ຄຽງທີ່ມາເປັນລົດບັສໃຫຍ່ເນາະ ເປັນຄະນະກຣຸບຄາລາວານ ອາດຈະແມ່ນຈາກປະເທດໄທກໍດີ ປະເທດກຳປູເຈຍກໍດີ ປະເທດຫວຽດນາມກໍດີ ເຫັນວ່າເຂົ້າມາຊ່ວງປີ 2024 ນີ້ຫຼາຍຂຶ້ນເນາະ. ເຈົ້າ ແລະໃນປີ 2025 ເດ ພະແນກເຮົາໄດ້ຕັ້ງຄາດໝາຍສູ້ຊົນແນວໃດເພື່ອດຶງດູດເອົານັກທ່ອງທ່ຽວ ແລະມີຈຳນວນຕົວເລກເທົ່າໃດເຮົາຄາດໄວ້ໃນປີ 2025 ນີ້? ເຊິ່ງໃນປີ 2025 ນີ້ເນາະ ກໍເປັນອີກປີໜຶ່ງ ເຊິ່ງທາງອົງການປົກຄອງແຂວງໄດ້ກຳນົດເອົາການແກ້ໄຂວຽກງານຂອດຫຍຸ້ງຍາກໃນການພັດທະນາການທ່ອງທ່ຽວນີ້ ເປັນວາລະຂອງແຂວງທີ່ສະພາປະຊາຊົນແຂວງຮັບຮອງ ເຊິ່ງການຈັດຕັ້ງປະຕິບັດແມ່ນໃນປີ 2024 ຫາ 2025 ໃນ 2 ປີ ເຊິ່ງໃນປີນີ້ກໍເປັນປີມ້ວນທ້າຍຂອງການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມຂອງແຂວງໄລຍະ 5 ປີ. ເພາະສະນັ້ນ ວຽກງານທ່ອງທ່ຽວນີ້ກໍມີຫຼາຍກິດຈະກຳສືບຕໍ່ຕໍ່ເນື່ອງຈາກການຈັດກິດຈະກຳໃນປີ 2024 ໃນປີທ່ອງທ່ຽວລາວ ແລະກໍຍັງຈະຕ້ອງໄດ້ບຸກບືນສູ້ຊົນເນາະ ເພື່ອເຮັດໃຫ້ບັນດາພື້ນຖານໂຄງລ່າງທີ່ຈຳເປັນຈຳນວນໜຶ່ງ ເພື່ອຮັບໃຊ້ແກ່ການທ່ອງທ່ຽວໄດ້ຮັບການປັບປຸງຍົກລະດັບ ເປັນຕົ້ນແມ່ນເສັ້ນທາງເຂົ້າແຫຼ່ງທ່ອງທ່ຽວເນາະ ລວມທັງຄາດໝາຍການດຶງດູດນັກທ່ອງທ່ຽວໃນປີ 2025 ນີ້ ກະຕາມແຜນກະແມ່ນໃຫ້ໄດ້ຢ່າງໜ້ອຍ 350,000 ຄົນເນາະ. ຄາດຄະເນການສ້າງລາຍຮັບກະບໍ່ໃຫ້ຫຼຸດ 50 ລ້ານໂດລາສະຫະລັດ ເຊິ່ງອັນນີ້ເປັນຕົວເລກຄາດໝາຍທີ່ພະແນກຂອງພວກເຮົາຈະຕ້ອງໄດ້ສົມທົບກັນກັບພາກທຸລະກິດ ຜູ້ປະກອບການ ລວມທັງຂະແໜງການກ່ຽວຂ້ອງໃນການຊຸກຍູ້ໃນການຈັດຕັ້ງປະຕິບັດ ເພື່ອໃຫ້ມີຜົນສຳເລັດເນາະ ເພື່ອກະກຽມພື້ນຖານໃຫ້ແກ່ການກຳນົດແຜນພັດທະນາເສດຖະກິດອີກ 5 ປີຂ້າງໜ້າເນາະ ເຊິ່ງກອງປະຊຸມໃຫຍ່ຂອງແຂວງຈະເປີດໃນທ້າຍປີນີ້. ເຈົ້າ ເພື່ອເຮັດໃຫ້ຄາດໝາຍຕົວເລກ 350,000 ຄົນບັນລຸເປົ້າໝາຍ ທ່ານມີຫຍັງຢາກຈະຝາກເຖິງ ຫຼືວ່າທ່ານເຫັນວ່າຈຸດໃດທີ່ຂະແໜງການທ່ອງທ່ຽວທີ່ເປັນຫົວໜ່ວຍທຸລະກິດ ບໍ່ວ່າຈະເປັນສະຖານທີ່ທ່ອງທ່ຽວທຳມະຊາດ ຫຼືວ່າໂຮງແຮມບໍ ບ້ານພັກບໍ ຮ້ານອາຫານ ທີ່ຕ້ອງມີການປັບປຸງເພື່ອໃຫ້ດຶງດູດການທ່ອງທ່ຽວໃຫ້ເພີ່ມຂຶ້ນ? ກະແນ່ນອນວ່າການຈະໄດ້ນັກທ່ອງທ່ຽວເຂົ້າມາເພີ່ມຂຶ້ນ ແນ່ນອນການບໍລິການພາຍໃນແຂວງກໍຕ້ອງໄດ້ມີການປັບປຸງ ເຊິ່ງໃນຫັ້ນທາງພະແນກຖະແຫຼງຂ່າວ ວັດທະນະທຳ ທ່ອງທ່ຽວ ໂດຍສະເພາະແມ່ນໜ່ວຍງານທ່ອງທ່ຽວເອງ ພວກເຮົາກໍໄດ້ເຮັດການໂຄສະນາກວ້າງຂວາງຂຶ້ນຕື່ມໃນປີນີ້. ພ້ອມດຽວກັນນັ້ນກໍຕິດພັນກັບການບໍລິການ ກໍຈະໄດ້ມີການປັບປຸງຍົກລະດັບ ໂດຍການຝຶກອົບຮົມຜູ້ປະກອບການເນາະ ແລ້ວກໍລວມເຖິງການຝຶກອົບຮົມໄກນຳທ່ຽວເພີ່ມຂຶ້ນ ເຊິ່ງປັດຈຸບັນນີ້ເຫັນວ່າໄກນຳທ່ຽວບາງປະເທດທີ່ໄດ້ໃຊ້ພາສາຄືກັນກັບໄກນຳທ່ຽວປະເທດຈີນ ເຫັນວ່າຍັງມີຈຳກັດ ເຊິ່ງການເປີດຖ້ຽວບິນກໍຈະເຮັດໃຫ້ນັກທ່ອງທ່ຽວເພີ່ມຂຶ້ນ. ເພາະສະນັ້ນການຮັບນັກທ່ອງທ່ຽວນີ້ຈະຕ້ອງໄດ້ໃຫ້ຜູ້ປະກອບການ ພາກທຸລະກິດທຸກພາກສ່ວນ ບໍ່ວ່າຊິເປັນທຸລະກິດນຳທ່ຽວ ຜູ້ປະກອບການໂຮງແຮມ ຮ້ານອາຫານ ກໍຕ້ອງໄດ້ປັບໂຕໃຫ້ສາມາດດຶງດູດໃຫ້ຜູ້ມາໃຊ້ບໍລິການມີຄວາມປະທັບໃຈ ໂດຍສະເພາະແມ່ນສະເພາະກຸ່ມນັກທ່ອງທ່ຽວຂອງບາງກຸ່ມບາງປະເພດທີ່ມີຄວາມຕ້ອງການສະເພາະເນາະ ລວມເຖິງການຍົກລະດັບທາງດ້ານການປຸງແຕ່ງອາຫານ ນອກຈາກອາຫານທ້ອງຖິ່ນທີ່ເປັນເອກະລັກແລ້ວ ພວກເຮົາກໍຈະຕ້ອງໄດ້ປັບປຸງຍົກລະດັບການປຸງແຕ່ງອາຫານທີ່ເຮັດໃຫ້ນັກທ່ອງທ່ຽວສາກົນ ນັກທ່ອງທ່ຽວປະເທດອື່ນໆທີ່ມາທ່ອງທ່ຽວ ສາມາດບໍລິໂພກ ແລະກໍສາມາດແຊບກັບອາຫານທີ່ປຸງແຕ່ງຈາກວັດຖຸດິບເຖິງພາຍໃນນີ້ເນາະ. ເຊິ່ງປັດຈຸບັນນີ້ກໍເຫັນວ່າເຮົາໄດ້ມີການຝຶກອົບຮົມເນາະ ລວມເຖິງການປະກວດອັນນັ້ນ ອາຫານທ້ອງຖິ່ນເນາະ ທີ່ໃຫ້ມັນເປັນລັກສະນະສາກົນຂຶ້ນ. ເຈົ້າ. ອັນນີ້ກໍເຫັນວ່າມີຫຼາຍປະເພດອາຫານໄດ້ຮັບການໂຄສະນາໂປຣໂມດເນາະ. ໃນຂະນະດຽວກັນ ຕິດພັນກັບການປັບປຸງຍົກລະດັບການບໍລິການຕ່າງໆນີ້ ກໍເຫັນວ່າປະຊາຊົນພາຍໃນແຂວງເອງເນາະ ຈະຕ້ອງໄດ້ເປັນເຈົ້າການຮ່ວມກັນໃນການຕ້ອນຮັບແຂກ ໂດຍໄມຕີຈິດ ໂດຍຄວາມອົບອຸ່ນເນາະ ຖືວ່າຢາກໃຫ້ເຂົາເຈົ້າເຂົ້າມາໄດ້ມີຄວາມປະທັບໃຈ ແລະ ກັບມາທ່ຽວແຂວງຈຳປາສັກ. ເພາະສະນັ້ນ ຊາວແຂວງຈຳປາສັກກໍຕ້ອງເປັນເຈົ້າພາບທີ່ດີຮ່ວມກັນເນາະ ໃນການຕ້ອນຮັບແຂກທັງພາຍໃນ ແລະ ຕ່າງປະເທດ. ເຈົ້າ ແລະ ໃນປີ 2025 ນີ້ ເພື່ອດຶງດູດນັກທ່ອງທ່ຽວໃຫ້ເຂົ້າມານັບມື້ນັບເພີ່ມຂຶ້ນ, ແຂວງເຮົາໄດ້ວາງເປົ້າໝາຍກິດຈະກຳໃດບໍ່ທ່ານ ທີ່ຈະຈັດຂຶ້ນໃນປີ 2025 ນີ້? ເຈົ້າ, ກໍສືບເນື່ອງຈາກກິດຈະກຳທີ່ມີໃນປີ 2024 ນີ້ ກໍຖືວ່າເຮົາສືບຕໍ່ຈັດກິດຈະກຳເນາະ, ພ້ອມດຽວກັນນັ້ນກໍຈະເພີ່ມເຕີມໃນບາງກິດຈະກຳທີ່ຕິດພັນກັບຮີດຄອງປະເພນີ. ເຈົ້າ. ໂດຍສະເພາະໃນເດືອນ 2 ເດືອນໜ້ານີ້ເນາະ ກໍຈະມີງານບຸນນະມັດສະການຜາສາດຫີນວັດພູ ເຊິ່ງເປັນບຸນປະເພນີປະຈຳປີທີ່ໃຫຍ່ທີ່ສຸດຂອງແຂວງຈຳປາສັກ. ເຊິ່ງທາງຄະນະກຳມະການຂັ້ນແຂວງກໍຫາກໍປະຊຸມຮັບຮອງບັນດາກິດຈະກຳຕ່າງໆໃນງານບຸນຊ່ວງນີ້ ກໍຈະຕິດພັນກັນກັບງານບຸນມະໂຫລານກາເຟຊາເນາະ. ເຈົ້າ. ຕິດພັນກັບການສຳມະນາທາງດ້ານວິຊາການ ສົ່ງເສີມການຄ້າ ການລົງທຶນ ການທ່ອງທ່ຽວ ເຊິ່ງຈະເຊີນບັນດາຕ່າງປະເທດເນາະ ຜູ້ປະກອບການທີ່ກ່ຽວຂ້ອງໄດ້ມາຮ່ວມ ເພື່ອເຮັດໃຫ້ບັນຍາກາດຂອງງານບຸນວັດພູປີນີ້ມີບັນຍາກາດທີ່ຄຶກຄື້ນ ແລະ ດຶງດູດການທ່ອງທ່ຽວ, ເຊິ່ງປັດຈຸບັນນີ້ກໍໄດ້ເລີ່ມການໂຄສະນາເນາະ ແລະ ລວມເຖິງການຮ່າງໜ້າກະກຽມໃຫ້ແກ່ການຈັດງານບຸນດັ່ງກ່າວ. ເຊິ່ງປີນີ້ຕາມແຜນກໍອາດຈະໄດ້ຈັດກິດຈະກຳຫຼາກຫຼາຍ ແລະ ບາງເທື່ອອາດຈະມີກິດຈະກຳເພີ່ມເຕີມຈາກປີຜ່ານມາ. ກໍເຊີນຊວນບັນດາພີ່ນ້ອງຊາວລາວເນາະ ລວມທັງຊາວຕ່າງປະເທດເນາະ ໄດ້ມາທ່ຽວ ໄດ້ມາກາບໄຫວ້ສັກກາລະບູຊາຜາສາດຫີນວັດພູ ທີ່ເປັນມໍລະດົກໂລກເນາະ ທີ່ເປັນສະຖານທີ່ທີ່ມີຄຸນຄ່າທາງດ້ານປະຫວັດສາດ ວັດທະນະທຳຂອງແຂວງຈຳປາສັກ ກໍຄືຂອງລາວ. ເຈົ້າ, ຈາກທ່ານ ທີ່ທ່ານເປັນຄົນແຂວງຈຳປາສັກ ແລ້ວກໍເປັນຜູ້ທີ່ຊີ້ນຳວຽກງານດັ່ງກ່າວນີ້ ທ່ານຄິດວ່າແຂວງຈຳປາສັກເຮົາມີຫຍັງທີ່ໂດດເດັ່ນທາງດ້ານການທ່ອງທ່ຽວນີ້ ເພາະວ່າເປັນແຂວງທີ່ມີຂຶ້ນຊື່ດ້ານການທ່ອງທ່ຽວຂອງບັນດາແຂວງ? ກະໂດຍລວມ ແຂວງຈຳປາສັກເຮົາເປັນແຂວງທີ່ມີຄວາມອຸດົມສົມບູນທາງດ້ານສະຖານທີ່ທ່ອງທ່ຽວ ກໍຄືທາງດ້ານທຳມະຊາດເນາະ ລວມເຖິງວັດທະນະທຳເນາະ ອາຫານການກິນກໍມີຄວາມຫຼາກຫຼາຍ. ເພາະສະນັ້ນໃນຈຳປາສັກທີ່ວ່າຄົນມາທ່ຽວນີ້ກໍແມ່ນ ໜຶ່ງ ຢາກມາຊີມກາເຟແຊບເນາະ ຈຳປາສັກ, ສອງ ກໍຢາກມາຊີມຊາແຊບຈຳປາສັກ, ສາມ ກໍແມ່ນຢາກມາກິນປາເນາະ ປາໃຫຍ່ ປາສົດເນາະ ອາຫານທີ່ປຸງແຕ່ງຈາກປາ. ຄືກັນກັບຄຳຂວັນໃນການພັດທະນາແຂວງຈຳປາສັກຂອງເຮົາວ່າເນາະ ເອກະລັກວັດພູ ກຸຫຼາບປາກເຊ ກາເຟປາກຊ່ອງ ນ້ຳຂອງໂຕນຄອນ ສີພັນດອນລືນາມ ງາມນ້ຳໃຈຊາວຈຳປາ ລືຊາກ້ອງໄກ ກອງໄຊຈັກກະພັດ ພັກລັດນຳພາ ປະຊາຊົນຢູ່ດີກິນດີ. ເຊິ່ງຄຳໂຄງຄຳຂວັນຂອງແຂວງຈຳປາສັກນີ້ ກໍໄດ້ສະແດງອອກເຖິງຄວາມອຸດົມສົມບູນຮັ່ງມີທາງດ້ານທຳມະຊາດ ວັດທະນະທຳ ປະຫວັດສາດ ທີ່ສາມາດດຶງດູດການທ່ອງທ່ຽວຂອງແຂວງຈຳປາສັກທີ່ເປັນເອກະລັກເນາະ ທີ່ອາດຈະແຕກຕ່າງຈາກຫຼາຍແຂວງໃນທົ່ວປະເທດ. ເຈົ້າ ແລະ ໃນໂອກາດນີ້ທ່ານມີຫຍັງຢາກຈະຝາກເຖິງການນຳພາກລັດ ແລະ ປະຊາຊົນບັນດາເຜົ່າ ເນື່ອງໃນໂອກາດ 3 ວັນສຳຄັນຂອງຊາດເຮົາ? ເຈົ້າ. ທາງຂ້າພະເຈົ້າເອງກໍສະແດງຄວາມຮູ້ບຸນຄຸນຢ່າງສູງມາທາງການນຳພາກລັດ ຂັ້ນສູນກາງ ຂັ້ນແຂວງ ໂດຍສະເພາະແມ່ນທາງກະຊວງຖະແຫຼງຂ່າວ ວັດທະນະທຳ ທ່ອງທ່ຽວ ແລະ ການນຳຂອງແຂວງ ທີ່ຍາມໃດກໍໄດ້ໃຫ້ຄວາມເອົາໃຈໃສ່ໃນການຊີ້ນຳ ນຳພາ ຊຸກຍູ້ເຮັດໃຫ້ວຽກງານທ່ອງທ່ຽວຂອງແຂວງຈຳປາສັກມີໃບໜ້າເນາະ ມີການພັດທະນາ ແລະ ສາມາດເຮັດໃຫ້ການດຶງດູດນັກທ່ອງທ່ຽວເຂົ້າມາແຂວງຈຳປາສັກ ກໍຄືເຂົ້າມາ ສປປ ລາວ ເປັນອີກທ່າແຮງໜຶ່ງໃນການຊຸກຍູ້ພັດທະນາເສດຖະກິດ ສ້າງລາຍຮັບ ເພື່ອເຮັດໃຫ້ເສດຖະກິດຂອງລາວມີຄວາມເຂັ້ມແຂງຂຶ້ນເນາະ. ພ້ອມດຽວກັນນັ້ນກໍຖ້າຝາກຄຳອວຍພອນອັນປະເສີດໃຫ້ແກ່ການນຳພາກລັດທຸກຂັ້ນເນາະ ມີສຸຂະພາບເຂັ້ມແຂງ ແຂງແຮງ ສືບຕໍ່ໃນການນຳພາພັດທະນາແຂວງຈຳປາສັກ ກໍຄືປະເທດລາວ ໃຫ້ມີການພັດທະນາຂຶ້ນຍິ່ງໆຂຶ້ນເນາະ. ພ້ອມດຽວກັນນັ້ນກໍຝາກໃຫ້ທັງປະຊາຊົນບັນດາເຜົ່າຊາວແຂວງຈຳປາສັກເນາະ ກໍຄືໃນທົ່ວປະເທດ ຈົ່ງໄດ້ເປັນກຳລັງປະກອບສ່ວນໃຫ້ແກ່ການສະເຫຼີມສະຫຼອງບັນດາກິດຈະກຳຕ່າງໆ ທີ່ຈະຈັດຂຶ້ນໃນການສະເຫຼີມສະຫຼອງ 3 ວັນປະຫວັດສາດໃນປີ 2025 ນີ້ ໃຫ້ບັນລຸຕາມຜົນສຳເລັດ ຕາມລະດັບຄາດໝາຍທີ່ວາງໄວ້ເນາະ, ໂດຍສະເພາະແມ່ນຄວາມປອດໄພ, ຄວາມສະຫງົບ, ຄວາມເປັນລະບຽບຮຽບຮ້ອຍຂອງສັງຄົມ, ຮ່ວມກັນເປັນເຈົ້າພາບໃນການຕ້ອນຮັບແຂກທີ່ຈະເຂົ້າມາທ່ອງທ່ຽວໃນປີ 2025 ໃຫ້ມີຄວາມປະທັບໃຈທີ່ສຸດ. ເຈົ້າ, ທ່ານຜູ້ຊົມ, ນັ້ນກໍຄືຄຳໝາຍສຳພາດກ່ຽວກັບແຜນການຈັດຕັ້ງປະຕິບັດວຽກງານການທ່ອງທ່ຽວຢູ່ແຂວງຈຳປາສັກໃນປີ 2025. ເຈົ້າ, ກໍຂໍຂອບໃຈທ່ານທີ່ໄດ້ເສຍສະຫຼະເວລາມາຮ່ວມສົນທະນາກັບທາງລາຍການລົມກັນວັນອາທິດ. ພິທີກອນຕາງໜ້າໃຫ້ກັບທີມງານກໍຂໍຂອບໃຈ ເຈົ້າ ແລ້ວກໍຂໍອວຍພອນໃຫ້ທ່ານຈົ່ງມີສຸຂະພາບແຂງແຮງ ເຈົ້າ ມີພະລານາໄມທີ່ສົມບູນ ແລະ ປະສົບຜົນສຳເລັດໃນວຽກງານທຸກປະການ. ເຈົ້າ, ຂໍຂອບໃຈທ່ານ. ເຈົ້າ, ທ່ານຜູ້ຊົມ, ມາຮອດນີ້ລາຍການລົມກັນວັນອາທິດກໍສິ້ນສຸດລົງແລ້ວ. ພິທີກອນພ້ອມດ້ວຍແຂກຮັບເຊີນກໍຂໍລາທ່ານຜູ້ຊົມໄປພຽງເທົ່ານີ້. ພົບກັນໃໝ່ໃນໂອກາດໜ້າ. ສຳລັບມື້ນີ້ ສະບາຍດີ.